ໂອ້ ນອນຢູ່ເຮືອນກໍຄືກັນ ຄືນອນຢູ່ເຮືອນເຮົານີ້ລະ. ໂອ້ ບໍ່ໄດ້ມ້າງອອກລະວ່າ? ແມ່ນລະ ເຮົາເມືອແຕ່ເກົ່ານີ້ ເຮົານອນເດ້. ອັນນ່າ ກະແພຢາງປິດເນາະ ແລ້ວມັນເປື່ອຍອອກເບິດເລີຍ. ເປື່ອຍໝົດ. ນະ ເອົາໄວ້ ບໍ່ເປັນຫຍັງອ້າຍເອີຍ. ເອົາໄວ້ໂລດ. ເຈົ້າເຂົ້າກໍນ້ອງດີໃຈແລ້ວ. ດີໃຈແຮງໆ. ຂອບໃຈ ຂອບຄຸນຫຼາຍໆ ຂອບບຸນ. ນີ້ກະກວ່າເງິນອີກເຈົ້າເຂົ້າເດ້ ເຮົາດີໃຈແຮງໆ. ແບບມາຢ້ຽມມາຢາມຊີ້ບໍ່? ໂດຍ. ອ້າວ. ອ້າວ ພີ່ນ້ອງເນາະ ຄັນບໍ່ຄ່ຳບໍ່ມືດ ກະນີ້ແຫຼະພີ່ນ້ອງເນາະ ເປີດພາບເປີດມຸມກ້ອງມາກະພົບເຈີກັນອີກຄືເກົ່າຄືເດີມ. ຟ້າຝົນຕົກຫາກະຢຸດຫາກະເຊົາພີ່ນ້ອງເນາະ ກໍເລີຍຢາກ ນີ້ແຫຼະພີ່ນ້ອງເອີຍ ເຂົ້າມາເບິ່ງກ່ອນເນາະ ເປັນຈັ່ງໃດ ຟ້າຝົນຕົກ ສາດປຽກບໍ່ເນາະພີ່ນ້ອງເອີຍ ທີ່ຫຼັບທີ່ນອນ ອັນນ່າ ກະຕູບນ້ອຍລາວເນາະ ສຳລັບທາງຂອງທາງແມ່ນ້ອງເອິງ. ແຕ່ວ່າກໍຄືງຽບເຫງົາແທ້ພີ່ນ້ອງ ໄປໃສເດ້ເນາະ. ອອກໄປທາງໃດອີກລະບາດນີ້? ປາດໂທ້ ນີ້ຫ້ອງຄົວລາວນີ້ເນາະ. ຟ້າຝົນຕົກລົງມາພີ່ນ້ອງເອີຍ ທຸກຖັງກະລະມັງ ປິວໄປຄົນລະທິດຄົນລະທາງ. ເອົາ ແຫຼະເນາະ ກະໜ້າຈະໄປອາບນ້ຳບໍ່ຈັກພີ່ນ້ອງເນາະ ຫຼືວ່າຈັ່ງໃດ. ພ່ວງໄປທາງນັ້ນແມ່ນເຮືອນຂອງທາງນ້ອງແຊເນາະພີ່ນ້ອງເນາະ ແມ່ຮ້າງລູກໜຶ່ງ ແຕ່ວ່າບໍ່ໄດ້ເຂົ້າມາຢ້ຽມມາຢາມນານແລ້ວພີ່ນ້ອງ ເຈົ້າວ່າໄດ້ຜົວແລ້ວບໍ່ຈັກເນາະພີ່ນ້ອງເນາະ ຫຼືວ່າຈັ່ງໃດ ອັນນີ້ກະ ໂອ້ຍເນາະ. ເອົາ ກະ ອັນນີ້ກະຖືວ່າເປັນອີກຄອບຄົວໜຶ່ງ ອັນນີ້ກະແຕ່ກ່ອນແຕ່ກີ້ກະເນາະພີ່ນ້ອງ ເຮືອນຮ້າງຫຼັງນ້ອຍໆ ຊຸມມື້ນີ້ກະຢູ່ດີສະບາຍແລ້ວລາວກະພີ່ນ້ອງເອີຍເນາະ. ເອົາ ຮ້ອນແຮງພີ່ນ້ອງເອີຍ ຟ້າຝົນຕົກ ແລ້ວກະເຫື່ອໄຫຼໄຄຍ້ອຍເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນອີກຄືເກົ່າຄືເດີມເນາະ ຢູ່ທີ່ບ້ານສະແລວ ນີ້ແຫຼະພີ່ນ້ອງເນາະ ກະໜ້າຈະໄປພາລູກໄປອາບນ້ຳນີ້ແຫຼະພີ່ນ້ອງເອີຍເນາະ ຕາມທີ່ບໍ່ຊຽງຖາມເບິ່ງທາງນ້ອງນ້ອຍ ຢູ່ຕົງຂ້າມເຮືອນນີ້ພີ່ນ້ອງເອີຍເນາະ. ໄປພາລູກໄປອາບນ້ຳ ຍັງບໍ່ທັນໄດ້ມາເນາະ. ເອົາ ບໍ່ເປັນຫຍັງພີ່ນ້ອງ ດຽວພ່ວງໄປເບິ່ງທາງນັ້ນກ່ອນເນາະ ຖາມເບິ່ງທາງອັນນ່າສາວແຊກ່ອນທາງນັ້ນພີ່ນ້ອງເອີຍ. ອັນນີ້ກໍບໍ່ໄດ້ເປັນຈັ່ງໃດເນາະ ບໍ່ໄດ້ຖາມເບິ່ງນຳກັນແຕ່ເຫິງເລີຍ. ມາເບິ່ງທາງຝຣັ່ງນ້ອຍກ່ອນ. ແຕ່ກ່ອນນີ້ຫ້ອງຄົວຢູ່ນອກນີ້ ນີ້ເນາະ ແລ້ວກະອັນນ່າ ຍ້າຍເຂົ້າໄປໃນພຸ້ນ. ໂອ້ໂຕ ເປັນຈັ່ງໃດນີ້ເນາະ ບໍ່ມີຍຸງບໍ່ນ້ອງແຊ? ມີ. ເອົ້າ ບໍ່ແມ່ນນ້ອງແຊເດ້ນີ້ ຜິດຄົນແລ້ວບາດນີ້. ເອົ້າ ນີ້ໃດນີ້ຄືມາຢູ່ນີ້ບາດນີ້? ໄປເສຍຫຍ້າ. ຮະ? ໄປເສຍຫຍ້າ. ຈະມາເສຍຫຍ້າ? ແມ່ນ. ເສຍຫຍ້າຢູ່ພີ້ບໍ່? ແມ່ນ. ເສຍຫຍ້າຫຍັງອັນນັ້ນເນາະ? ກິນເຂົ້າ. ເສຍຫຍ້າເສຍເຂົ້າ. ແມ່ນ. ໂອ້ ເອົາ ເຮັດອັນນ່າ ເຮັດໄຮ່ນຳກັນກັບມັນ ນ້າສາວເຈົ້າບໍ່? ບໍ່ ໄປຊ່ອຍ. ອໍ ຕ້ອງມາຊ່ອຍ. ໂດຍ. ໂອ້ ໃສອັນເຈົ້າຂອງເຮືອນເພິ່ນໄປໃສຊະ? ເຈົ້າໄປໃສພຸ້ນ? ຝຣັ່ງນ້ອຍໄປໃສລະ? ໄປຫຼິ້ນ. ໄປຫຼິ້ນ. ໄປຫຼິ້ນເຮືອນແມ່. ທາງນ້ອງວາຍໄດ້ພີ່ນ້ອງເອີຍ ນ້ອງວາຍ ອັນນ່າ ຄັນຊິເວົ້າກໍເປັນຫຼານເນາະ. ແມ່ນ. ເປັນຫຼານຂອງສາວແຊ ອັນທີ່ວ່າລາວຢູ່ບ້ານສະມູນ ທີ່ວ່າຢູ່ກັບເຮືອນຫຼັງອັນນັ້ນແຫຼະພີ່ນ້ອງ ທີ່ຜູ້ຊຽງເຂົ້າໄປລ່າສຸດນີ້ກະອັບເດດລ່າສຸດນີ້ປະມານ 10 ປາຍມື້ນີ້ແຫຼະເນາະ ອ້າຍເຂົ້າໄປຫາ. ອັນນີ້ນັ້ນລະມາເສຍຫຍ້າແລ້ວກະຊິນອນຢູ່ນີ້ເລີຍບໍ່ເນາະ? ໂດຍ ນອນຢູ່ນີ້. ໂອ້ ຄືວ່າລະທ່ຽວໄປທ່ຽວມາເນາະ. ມັນກະໄກພີ່ນ້ອງ. ເຮັດຫຍັງກິນອັນນີ້ກໍ ຕົ້ມ ນ້າສາວຕົ້ມໝີ່. ຫື? ຕົ້ມໝີ່. ຕົ້ມໝີ່. ໂດຍ. ໂອ້ ໃສໝີ່ຕົ້ມຢູ່ໃສ? ຕົ້ມນ້ຳກ່ອນ. ຕົ້ມນ້ຳກ່ອນເນາະ. ໃສອັນນ່າ ທາງອັນ ຍັງຢູ່ນຳກັນຄືເກົ່າບໍ່ ສະກັບປ້າເຈົ້າ? ຜູ້ທີ່ວ່າລາວຍ້າຍມາແຕ່ບ້ານນັ້ນຂ້າງໃນກໍຍັງນອນຢູ່ນີ້ຢູ່ບໍ່? ບໍ່ ເອົາລາວໄປໃສແລ້ວ? ເຮືອນພຸ້ນ. ຫຶ? ນັ້ນເຮືອນສີຂາວຢູ່ພຸ້ນ. ລາວຍ້າຍໄປພຸ້ນແລ້ວ? ແມ່ນ. ເອົ້າ ຄືວ່າຍ້າຍໄປເຮືອນຫຼັງນັ້ນ ເປັນເຮືອນໃຜຫຼັງນັ້ນນະ? ເຮືອນແບບແຕ່ກີ້ຄົນທີ່ວ່າ ຄືບ້ານຢູ່ນີ້ ແຕ່ເຂົາ ຜົວເຂົາເສຍແລ້ວ ເຂົາເມືອ ເຂົາຂາຍບ້ານນັ້ນ. ບັດນີ້ອັນ ແຕ່ວ່າລາວກໍໄປນອນຢູ່ຊື່ໆບໍ່? ບໍ່ ບ້ານນັ້ນເຮົາຊື້ແລ້ວ. ເອົາ ຊື້ແລ້ວບໍ່? ໂດຍ. ອັນຫຼັງຂາວໆ ໝ່ອງທີ່ວ່າອັນ ເຂົາໃສ່ເພດານຫັ້ນ. ໝ່ອງເພດານ ໝ່ອງທາງອັນໄປ ເພິ່ນຮ້ອງທາງໄປປາສາດບໍ່? ແມ່ນ. ຊື້ເທົ່າໃດອັນນັ້ນເນາະ? ເດືອນນະ ຂ້ອຍກໍບໍ່ຮູ້ຄືກັນ. ແຕ່ວ່າຊື້ແລ້ວເຮົາໄປຢູ່ຫັ້ນເນາະ. ໂດຍ. ອັນນ່າ ເຮືອນຕິດໝ່ອງທີ່ວ່າເຮົາມາເບິ່ງທີ່ດິນໃນທາງອາເຈືອງຕອນແລກໆຫັ້ນແຫຼະພີ່ນ້ອງ ເຮືອນຫຼັງຂາວໆ ອັນນ່າ ເຮືອນເພດານຫັ້ນແຫຼະເນາະ. ແຕ່ວ່າລາວຍັງຢູ່ນຳກັນຢູ່ນີ້ບໍ່ແມ່ນເນາະ? ຍ້າຍໄປພຸ້ນແລ້ວ. ໂອ້ ເທົ່າກັບຕອນນີ້ກໍມີແຕ່ອັນ ກໍຢູ່ຄອບຄົວລາວຄືເກົ່າເນາະ. ໂອ້ ມາແລ້ວເນາະ ເປັນຈັ່ງໃດຝຣັ່ງນ້ອຍ ບໍ່ ຄືຝຣັ່ງນີ້ດອກ ໄດ້ລູກແລ້ວພີ່ນ້ອງ. ສະບາຍດີ. ເນາະ ເອົ້າ ສະບາຍດີເດີ. ມາຂາວແທ້ນີ້ເນາະ. ສະບາຍດີ. ຈົນໃຫຍ່ບັດນີ້ເນາະ. ຈັກປີແລ້ວກໍ ຈັກປີແລ້ວ? ປະມານ ຫຶ? ຕອນນະ ບ່າວບຸນສະພາບນີ້ 2 ປີ. 2 ປີ. ຕອນນີ້ເລີຍສະ ຮອດແລ້ວບໍ່ 3? 3 4. ໃສພໍ່ເດ້ສະ? ພໍ່ຢູ່ໃສ? ມີພໍ່. ຍັງບໍ່ທັນໄດ້ມີພໍ່ບໍ່? ມີພໍ່. ຍັງບໍ່ມີພໍ່ຢູ່. ເມື່ອມາຍາມໃດກໍຍັງຄືເກົ່າຢູ່ແລ້ວເນາະ ຍັງບໍ່ເຖົ້າຢູ່ ຍັງ ເກົ່າແລ້ວ ບໍ່ມີຄົນມັກ. ຍັງໜຸ່ມກວ່າເກົ່າອີກ. ອຸ້ຍ ໜຸ່ມໆ ຄົນເຖົ້າໜຸ່ມ. ທຳມະດາຄົນເຮັດວຽກເຮັດງານແຫຼະ ຍັງຊິເຖົ້າຊິຫ່ຽວ. ໃສແມ່ຕູ້ ໄປໃສແມ່ຕູ້? ໄປຫຼິ້ນ ໄປຫຼິ້ນແຫຼະ. ກິນເຂົ້າກິນນ້ຳແລ້ວບໍ່ອະ? ໄດ້ຍັງອັນນີ້ບໍ່? ຊິຕົ້ມໝີ່ນີ້ບໍ່? ໂດຍ. ຕົ້ມຈັກຫໍ່ນີ້ນະ? ຫໍ່ນີ້ ກິນຈັກຄົນ? ດຽວແຫຼະ ບໍ່ມີ. ກິນຈັກຄົນ? ກິນຫຼາຍຄົນແຫຼະ. ໂອ້ຍ ກິນມາກັບຜົວແຫຼະ ບໍ່ມີຫຼາຍ. ອໍ ກິນກັບຜົວ. ກິນກັບຄົວ ມີແຕ່ຜົວ. ນຶກວ່າກິນກັບຜົວນະ ບ້າ ໄດ້ກິນໝົດກັບຄົວຫັ້ນແຫຼະ. ກິນໝີ່ດຽວນີ້ກິນເບິດຄອບຄົວ. ໂດຍ. ອັນນັ້ນຫ້ອງຄົວ ເນາະ ຈຸຢູ່ນີ້ເລີຍນີ້ເນາະ. ປາດ ຮ້ອນແລ້ວນີ້ພີ່ນ້ອງເອີຍເນາະ. ວ່າຊິມາເບິ່ງທາງແມ່ນ້ອງເອິງນີ້ ຫາກລາວບໍ່ຢູ່. ລາວເມືອແລ້ວອາບນ້ຳ. ຈັ່ງວ່າບໍ່ເຫັນ ມາແລ້ວບໍ່? ມາແລ້ວ ກິນເຂົ້າກິນນ້ຳກ່ອນ. ເອົາກິນ ກິນ ແຊບໆ ແຊບໆ. ເນາະ ຮ້ອນໆ ພີ່ນ້ອງເອີຍ. ໂອ້ຍ ສາຣາ ເອົາ ວ່າໄດ້ພີ່ນ້ອງເອີຍ ອັນນັ້ນກໍຍັງອັນນ່າ ເປັນແມ່ຮ້າງກໍແມ່ນເນາະ. ຈັກປີແລ້ວກໍອາຍຸເຈົ້ານະ? ອາຍຸເຈົ້າເທົ່າໃດ? ອາຍຸເຮົາ ບໍ່ຮູ້ແຫຼະ 18 ປີຈັກ. ເວົ້າຫຍອກລາວນັ້ນແຫຼະ. ມາແລ້ວບໍ່ເນາະແມ່ນ້ອງເອິງ? ຂໍນຸ່ງເສື້ອກ່ອນ. ເອົາລົງມາ ເອົາບໍ່? ຮະ? ອ້າວ ເນາະ. 18 ລູກ 4 ປີ. ແມ່ 18 ລູກ 4 ປີ. ແມ່ນ. ໂອ້ ດີໆ ນີ້ເນາະ. ສາວນ້ອຍ. ເອົາ ຊັ້ນແລ້ວ ດຽວບ່າວຊຽງຍ່າງໄປເບິ່ງທາງແມ່ນ້ອງເອິງກ່ອນເດີ. ອັນນ່າ ໂອ້ຍ ເອົາໂລດ ກິນໂລດ ເອົານີ້ ເອົາຂະໜົມດ້ວຍ. ພໍແລ້ວ ແລ້ວບາດນີ້ ເຮັດແນວໃດບາດນີ້? ລະເອົາໄວ້ອັນນັ້ນ ພາກັນໄປແບ່ງກັນ ໃຫ້ເດັກນ້ອຍກໍໄດ້ ໃຫ້ເຂົາກິນ ມັນມີແລ້ວ ໄດ້ກິນເລື້ອຍຢູ່ດອກ ດຽວຊິເອົາເງິນໃຫ້ເພິ່ນກໍໄດ້ໄປຊື້ດອກ ອັນນັ້ນນະ ແລ້ວພາກັນແບ່ງກັນໂລດ. ເຮີ້ຍເນາະ ເອົາ ເອົາເດີນ້ອງເດີ. ຄືບໍ່ໄຕ້ແດ່ໄຟ ມືດແທ້ນີ້. ເນາະ ເທົ່າກັບໂຕນີ້ຢູ່ນຳກັນນີ້ມີແຕ່ຄອບຄົວເນາະ ທາງເອື້ອຍໃຫຍ່ນະໄປນອນຢູ່ພຸ້ນແລ້ວ. ລາວຊື້ເທົ່າໃດກໍເຮືອນນະ ຈັກລ້ານ? ຫຍັງ? ເຮືອນຫຼັງນັ້ນນະຊື້ຈັກລ້ານ ອັນເອື້ອຍເຈົ້າບໍ່ຢູ່ນະ? ເຮືອນນະ ກໍບໍ່ຮູ້ຄືກັນ ອ້າຍຫັ້ນຊື້. ອ້າຍເຈົ້າເປັນຄົນຊື້ຊັ້ນບໍ່? ອໍ ບໍ່ຮູ້ວ່າຈັກລ້ານເນາະ. ຍ້າຍໄປພຸ້ນເນາະ. ເອົາລະເນາະ ຢູ່ໃກ້ກັນພີ່ນ້ອງ ເລີຍຍ່າງມາພວກມານີ້. ນ້ອງເອິງ ນີ້ໃດ ມາແຕ່ອາບນ້ຳ. ກ້ຽງປະລອຍຢູ່ນີ້. ເອົາ ສະບາຍດີກ່ອນລູກ. ໄປອາບຢູ່ໃສນະ ນ້ຳ? ຫຶ? ເຈົ້າໄປອາບນ້ຳຢູ່ໃສ? ອາບນ້ຳຫ້ວຍ. ໂອ້ ເຢັນຢູ່ບໍ່? ເຢັນຢູ່. ໄກບໍ່ ໝ່ອງໄປອາບນ້ຳຢູ່ໃສ? ນ້ຳຫ້ວຍ. ໄປທາງໃດ? ລົງໄປທາງອັນ ເຮືອນອັນອາເຈືອງພຸ້ນບໍ່? ໄປທາງໃດຊະ? ເນາະ ເປັນຈັ່ງໃດ ຟ້າຝົນຕົກ ປຽກຢູ່ບໍ່ເຮືອນເຈົ້າ? ປຽກບໍ່? ດຽວແມ່ລາວຍັງອັນນີ້ຢູ່ພີ່ນ້ອງເອີຍ. ເນາະ ໃສມາແລ້ວບໍ່ພຸ້ນ? ເອົາ ສະບາຍດີເນາະ. ປຽກຢູ່ບໍ່ ຝົນຕົກເຮືອນ? ບໍ່ໄດ້ປຽກ ບໍ່ໄດ້ລົມ. ໂອ້ ແຕ່ວ່າຄືວ່າແລ້ວມັນກໍຕົກບໍ່ຄ່ອຍແຮງປານໃດເນາະ. ເອົາໄປສ່ຽງເຂົາໜີບໄມ້ແດ່. ໄດ້ຫຍັງອັນພາກັນກິນເຂົ້າຕອນຄ່ຳຕອນແລງ? ກິນຜັກກິນຫຍ້າ. ກິນຜັກກິນຫຍ້າ. ໂດຍ. ງ່າຍແທ້ ກິນຜັກກິນຫຍ້າ. ເມື່ອແຕ່ໄປຢ້ຽມຢາມຫຼານ ລົມລົດເດ້ໝົດນີ້ ເລືອດເຕັມໝົດນີ້. ເອົ້າ ຊ່າງເວົ້າແທ້ ຢູ່ໃສນະ? ຢູ່ບ້ານຫົວລົວ. ບ້ານຫົວລົວ? ໂດຍ. ຫົວລົວຂຶ້ນໄປສະມູນນີ້ບໍ່? ໂດຍ. ເມື່ອແຕ່ 4 ໂມງ. ໃຫຍ່ແລ້ວບໍ່ຫຼານ? ໃຫຍ່ ປະມານ ຜູ້ບ່າວແລ້ວ ເປັນຜູ້ບ່າວແລ້ວ. ໂດຍ. ລາວລົ້ມແຕ່ເຫິງຈັກໂມງ? ລົ້ມ 8 ໂມງ. ລົ້ມມື້ເຊົ້ານີ້ບໍ່? ໂດຍ ບໍ່ແມ່ນ ກາງຄືນ. ກາງຄືນ ມື້ຄືນນີ້ບໍ່? ໂດຍ. ໂອ້ ເອົ້າ ໄປລົ້ມຢູ່ໃສຫັ້ນນະ? ລົ້ມຢູ່ບ້ານກະຫານ. ບ້ານກະຫານ ອໍ. ລົດຕຳ ລົດຕຳ. ໂອ້ ເປັນຈັ່ງໃດ ເຈັບຫຼາຍຢູ່ບໍ່? ຜູ້ດຽວຈະລົດໄປເລີຍ. ກຳລັງຊິລ້ຽວລົດຕຳ. ໂດຍ. ໄປຜູ້ດຽວ. ເຮົາໄປຜູ້ດຽວ. ໂດຍ. ເຈັບຫຼາຍເຕີບຢູ່ບໍ່? ເຈັບຫຼາຍ ໝົດຕີນ ຂາກໍໝົດ. ລາວກໍຢູ່ເຮືອນຫັ້ນບໍ່? ໂດຍ. ບໍ່ໄດ້ໄປຫາໝໍບໍ່ຊະ? ບໍ່ໄດ້ໄປຫາ ບໍ່ມີເງິນ. ເອົາ ອັນຜູ້ກໍລະນີຜູ້ຕຳນີ້ ເພິ່ນບໍ່ໄດ້ຮັບຜິດຊອບບໍ່? ບໍ່ ຫຼານຂ້ອຍໄປ ຫຼານເຮົາໄປຜູ້ດຽວເດ້ ບໍ່ຮູ້ກໍລົດ. ແຄ່ນັ້ນວ່າເຈົ້ານີ້ຕຳແລ້ວນີ້ໜີບໍ່? ແບບໃດ? ໂດຍ ໄປເລີຍ ລົດຕຳໄປເລີຍ. ໂອ້ ຕຳແລ້ວ ຄັນຊິເວົ້າກໍຕຳແລ້ວໜີເລີຍ. ໂດຍ ແບບນີ້. ອ້າວ ໄປຜູ້ດຽວ ໄປສອງຄົນໄຄແດ່. ໄປຜູ້ດຽວ. ຢາກໄປເອົາໄປເຊົ້າ. ຢາກໄປຮັບຜູ້ສາວ. ໂດຍ. ຢາກໄປຮັບຜູ້ສາວ ບັດນີ້ລົດຖືກລົດຊົນ. ໂດຍ. ອ້າວ ບຸນຮອດເຮືອນຜູ້ສາວເຊາະໂຕ ເຈັບກ່ອນເນາະ. ໂດຍ. ຫຼານແທ້ໆນີ້ບໍ່? ໂດຍ. ອ້າວເນາະ ເບິ່ງໄວ້ ຄ່ອຍມາຄ່ອຍໄປເດ້ເນາະ. ບາງເທື່ອລົດລາງກໍບໍ່ ຕາຟືນຕາໄຟບໍ່ຮຸ່ງນີ້ ມັນກໍສຳຄັນຄືກັນໄດ໋ ອັນນີ້ກະ. ເອົາ ຫັ້ນແຫຼະເນາະ ຈັ່ງໃດກໍຫາຍດີຫາຍເຊົາໄວໆ. ໂດຍ. ເປັນຈັ່ງໃດເນາະ ທີ່ຫຼັບທີ່ນອນ ຝັນດີຢູ່ບໍ່? ຝັນດີ. ວ້າຍ ຝັນເຫັນຫຍັງຫັ້ນນະ? ຝັນ ຈັກຝັນເຮົາບໍ່ຮູ້ ແຕ່ຝັນກໍຝັນດີຄືນ້ອງຝັນ. ດີໃຈແລ້ວ. ບໍ່ ນ້ອງເອິງເດ້ ສະຝັນດີຢູ່ບໍ່? ໂດຍ. ຫຶ? ອາບນ້ຳກໍຄືວ່າກ້ຽງກ່ອຍຢູ່ເນາະ ອັນນີ້ກໍ ໃຊ້ອັນໄຟຍັງບໍ່ໄດ້ມີບໍ່? ສະກຸບບໍ່ໄຕ້ນີ້ ບໍ່ມີ. ໂຊລາເຊວກໍບໍ່ມີບໍ່? ບໍ່ມີ. ເອົ້າ ຄືວ່າຕອນເຈົ້ານອນຢູ່ພຸ້ນຄືວ່າມີຢູ່ ບໍ່ແມ່ນບໍ່? ຢູ່ພຸ້ນກໍເຄິ່ງເອື້ອຍກໍຕາຍ ເຄິ່ງແຕ່ເກົ່າ. ເຕາະ ຄັນເຮົາໃສ່ເຕາະກໍເຕັດ ເຕາະກໍບໍ່ໄດ້ເຕັດແບບນີ້ແຫຼະ. ແຕ່ວ່າໃນນີ້ບໍ່ມີເນາະ. ໂດຍ. ໂອ້ຍ ເວລານອນນີ້ຍຸງຫຼາຍເດ້ນີ້ເນາະ. ຍະຫຼາຍ. ກາງຢູ່ລະວ່າມຸ້ງ? ກາງແລ້ວ. ກາງມຸ້ງກາງຫຍັງຫັ້ນແຫຼະເນາະ. ມີໃຜນອນໝົດ. ຢູ່ນີ້ເດ້ສະ ເຮືອນເຈົ້າ ເຮືອນອັນນ່າ ນ້ອງເຈົ້າບໍ່ໄດ້ມີໄຟຟ້າບໍ່? ໂດຍ ຕໍ່ແຕ່ເຮືອນໝູ່ນັ້ນແຫຼະ. ຕໍ່ຈາກເຮືອນໝູ່ມານີ້. ໂດຍ. ແຕ່ວ່າກໍຮຸ່ງຢູ່ລະວ່ານີ້ ລອກນີ້ຮຸ່ງຢູ່ບໍ່? ໂດຍ ນີ້ລະ ພໍໄດ້ແຍງມີໄປນີ້ເນາະ. ບໍ່ຮອດເລີຍຢູ່ນີ້. ບໍ່ຮອດບໍ່? ຮອດແຕ່ນີ້ ໂດຍ. ບໍ່ໄດ້ຍາວເດ້ ບໍ່ໄດ້ຍາວຊ້ຳ. ອັນນີ້ເຮືອນລາວກັນ ໃຊ້ອັນນີ້ແອ້ມເອົາຄືກັນບໍ່? ໂດຍ. ເອົາ ບໍ່ໄດ້ມີຝາໄມ້ບໍ່? ບໍ່ມີ. ໃຊ້ຝາບານຄືກັນ? ໄມ້ແຕ່ນ້ອຍ ບໍ່ໄດ້ຫຼາຍ. ອໍ ນີ້ກໍເພດານກໍເລືອກ ເຂົາເຮັດເຮືອນເຮົາແຕ່ເກົ່ານີ້ເດ້. ນ້ອງເອົາ ເວົ້າງ່າຍໆຊະ ແບບວ່າ ກໍໄດ້ເອົາຜ້າບັດມາຄຸມໄວ້ ຢ້ານມັນສາດມັນປຽກເນາະ. ນີ້ກໍເບິ່ງ ຢູ່ນີ້ກໍບໍ່ໄດ້ມີຫຍັງເລີຍ. ນອນຢູ່ເຮືອນກໍຄືກັນ ຄືນອນຢູ່ເຮືອນເຮົານີ້ລະ. ໂອ້ ບໍ່ໄດ້ມ້າງອອກລະວ່າ? ບໍ່ໄດ້ມ້າງ. ຕັ້ງແບບວ່າປຸແລ້ວຕັ້ງບໍ່ມີຝາເຂົ້າບໍ່? ໂດຍ. ກໍເລີຍເປັນແບບນີ້ບໍ່? ໂດຍ. ໂອ້ ບໍ່ມີເງິນ. ໂອ້ ນີ້ແຫຼະເຮົາເມືອແຕ່ເກົ່ານີ້ ເຮົານອນນີ້. ອັນນ່າ ກະພະຍາຍາມປິດເນາະ ແລ້ວມັນເປື່ອຍອອກເບິດເລີຍ. ເປື່ອຍໝົດ. ພະຍາຍາມປິດແລ້ວມັນເປື່ອຍ ແລ້ວບາດນີ້ອັນນ່າ ບໍ່ມີຝາແອ້ມບາດນີ້. ໂດຍ. ອັນນີ້ເຮືອນນ້ອງເຈົ້າອັນນີ້ເນາະ. ໂດຍ ນ້ອງຫຼ້າ. ລາວໄປໃສຊະ ຕອນນີ້ຄືງຽບແທ້? ໄປອາບນ້ຳ. ໄປອາບນ້ຳ. ໂດຍ. ອາບຢູ່ຫ້ວຍພຸ້ນບໍ່? ໂດຍ. ອາບນ້ຳຫ້ວຍເນາະ. ໂດຍ. ເລື່ອງຢູ່ອັນນີ້ກະເນາະ. ດີໃຈແລ້ວ ນ້ອງດີໃຈ. ຫຶ? ນ້ອງນີ້ດີໃຈແລ້ວ. ດີໃຈແລ້ວ. ໂດຍ ດີໃຈຫຼາຍໆແລ້ວ. ຫ້ວຍ ດີໃຈແນວໃດມື້ນີ້ ຄືວ່າດີໃຈ? ດີໃຈ ມີບ່ອນນອນເດ້. ອໍ ເຮືອນກັນແລ້ວ ນີ້ນ້ອງ ລູກຜູ້ຍິງກັບຜູ້ຊາຍສອງຄົນນີ້ ລູກລາວນີ້ເນາະ. ຕະກີ້ວ່າອັນ ດີໃຈມີຂ່າວດີຫຍັງນະ? ໂດຍ ມີເອື້ອຍທາງໄທຊ່ອຍເດ້ ແລ້ວນ້ອງດີໃຈ. ດີໃຈຫຼາຍໆ. ໄປລະ ຍ່າງໄປກະຕຸກຈັກພັນໄປ ເນາະ ອັນສັງກະສີເກົ່າກໍບໍ່ມີບໍ່ ຄືບໍ່ຫາແນວມາປົກໄວ້ນີ້? ບໍ່ມີຊ້ຳ. ຈັກຈະຫາຢູ່ໃສເດ້ ບໍ່ມີ. ອັນນີ້ກະເປົາຫຍັງຊະນີ້? ກະເປົາເຂົ້າ. ເປົາເຂົ້າ. ໂດຍ ເອື້ອຍໂທ ແບບເອື້ອຍໂທ ຫຼານລົມເຊີ ເຮົາບໍ່ໄດ້ໄວເລີຍ. ບໍ່ໄດ້ ຍັງບໍ່ໄດ້ເບິ່ງຢູ່ເນາະ. ໂດຍ. ລົມພັດເດ້ນີ້ ປິວເບິດເນາະ. ໂດຍ ປິວ. ໄປຄົນລະທິດຄົນລະທາງໝົດເລີຍ. ໂດຍ ຕົກໃຈເດ້. ເອື້ອຍບອກກໍຕົກໃຈ ປະກະເຂົ້າ ໜຶ້ງເຂົ້າ ແລ້ວປະ. ດີແລ້ວບໍ່ເປັນຫຍັງເນາະ. ໂດຍ. ຄັນວ່າເຈັບປ່ວຍເປັນຫັ້ນເປັນນີ້ ອັນວ່າແຂ້ງອັນນັ້ນພໍແຮງແລ້ວເນາະ. ລາວກໍບໍ່ໄດ້ນັ້ນປານໃດລາວວ່າ. ເນາະ ກິນເຂົ້າຕົ້ມຜັກຊັ້ນບໍ່ ເຈົ້າເວົ້ານະ? ໂດຍ. ແຊບຢູ່ບໍ່? ແຊບເອີຍ. ເນາະ. ກິນຜັກກິນໜໍ່ໄມ້ນີ້ແຫຼະ. ກໍຊິຈັ່ງໃດເນາະ ຫາຢູ່ຫາກິນໄປນີ້ແຫຼະ. ໂດຍ. ໃຊ້ເບິ່ງ ຂໍສ່ອງເບິ່ງແດ່ ກະເປົາຫຍັງຊະອັນນັ້ນນະ? ກະເປົາເຂົ້າ. ກະເປົາເຂົ້າ. ໂດຍ. ເຂົ້າເປືອກບໍ່? ໂດຍ. ບໍ່ແມ່ນເຂົ້າສານເນາະ? ໂດຍ. ຢູ່ເຮືອນນ້ອງ. ເຂົ້າສານເອົາໄວ້ໃນເຮືອນນ້ອງ. ໂດຍ. ນີ້ລະໃຫ້ເອົາໄວ້ຢູ່ນີ້ກໍໃຫ້ນອນຫຼັບເດ້. ເຮັດເຮົາເດ້. ອໍ ມີເຂົ້າໄວ້ໃນແບບນີ້ນີ້ຕ້ອງນອນຫຼັບ. ໂດຍ. ເອົາອີກແລ້ວ ຊ່າງວ່າແທ້. ຄັນບໍ່ມີເຂົ້ານະນອນບໍ່ຫຼັບ. ໂດຍ. ນີ້ກໍຍັງຢາກເອົາລົງເຂົ້າສານແອນ ເຂົ້າໜຶ້ງແອນ ເອົາໄວ້. ຊ່າງເວົ້າຊ່າງວ່າແທ້ນີ້ເນາະ ຄັນເອົາເຂົ້າລົງມານີ້ນອນບໍ່ຫຼັບເລີຍ. ໂດຍ. ນີ້ກໍເຄີຍເຮັດເດ້ ເຮັດຄົນລາວເທິງ. ເຮັດຂອງປະເພນີເນາະ ຄັນຊິເວົ້າກັນ. ເອົາຊະເນາະ ມີແຕ່ວ່າຫັ້ນແຫຼະ ອັນບໍ່ຊຽງບໍ່ໄດ້ຊື້ຫຍັງມາ ກັບຢາກເອົາເງິນໄວ້ໃຫ້ແດ່ ແລ້ວກໍບໍ່ມີດອກ ແຕ່ວ່າຢາກເອົາໄວ້ໃຫ້ອັນ ໂດຍ ຊື້ກິນເດີ. ໂດຍ. ຊື້ໃຫ້ລູກເຈົ້ານະ ຊື້ທັງໃຫ້ນ້ອງເອິງເດີ. ໂດຍ. ນີ້ກໍ ອັນ ຢາກກິນຫຍັງລູກ? ເຈົ້າຢາກກິນຫຍັງ? ແມ່ຈ້າເຖາະ. ຫຶ? ຖາມເດີ ລາວຢາກກິນຫຍັງ? ຮະ? ຈ້າ ເອົາ ຢາກກິນຂະໜົມບໍ່? ກິນຂະໜົມ. ໂອ້ຍ ຂະໜົມຊື່ໆ. ເອົາ ຢາກກິນຂະໜົມກໍມີແຕ່ວ່າດຽວມື້ອື່ນໃຫ້ແມ່ຊື້ໃຫ້ເດີ. ເອົາເອີຍ ອ່ະ. ໂດຍ. ນີ້ແຫຼະ ເອົານະ ເອົາໄວ້. ບໍ່ເປັນຫຍັງອ້າຍເອີຍ. ເອົາໄວ້ໂລດ. ເຈົ້າ ເຂົ້າກໍນ້ອງດີໃຈແລ້ວ. ດີໃຈແຮງໆ. ຂອບໃຈ ຂອບຄຸນຫຼາຍໆ ຂອບບຸນ. ນີ້ກໍກວ່າເງິນອີກ ເຈົ້າເຂົ້າເດ້ ເຮົາດີໃຈແຮງໆ. ແບບມາຢ້ຽມມາຢາມຊິບໍ່? ໂດຍ. ອ້າວ ຊ່າງວ່າແທ້ ມັນກໍຄືເກົ່າແລ້ວເນາະ. ໂດຍ. ບໍ່ຮັບບໍ່ນີ້ນະ? ບໍ່. ໂອ້ຍ ພີ່ນ້ອງເອີຍ. ນີ້ກໍດີໃຈແລ້ວ. ຂອບໃຈຫຼາຍໆ ເອື້ອຍ ຄືນ້ອງນີ້ກຳລັງໃຈເດ້ ກຳລັງໃຈຫຼາຍໆ. ດີໃຈແຮງໆ. ໂດຍໆ ເອົາ ສາມີ ແຕ່ວ່າດຽວບໍ່ຊຽງຊິເຂົ້າມາໃໝ່ແລ້ວ ຊິຊື້ແນວຫຍັງມາຝາກດ້ວຍຊະເດີ. ໂດຍ. ໂອ້ຍເນາະ. ຂອບບຸນເດີ. ໂດຍໆ ຂອບຄຸນເດີ. ເອົາ ສະກັບກ່ອນຊະເດີ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ. ໄປ ຫັ້ນແຫຼະເນາະ ອັນ ກິນເຂົ້າກິນນ້ຳເນາະ. ໂດຍ. ໄປເນາະ. ເນາະ ພີ່ນ້ອງເອີຍ ເອົາເງິນໃຫ້ລາວບໍ່ຮັບເອົາ ພີ່ນ້ອງເອີຍເນາະ. ມາຢ້ຽມມາຢາມກໍດີໃຈແລ້ວລາວວ່າ. ເອົາ ມີແຕ່ວ່າກັບມື້ໜ້າມື້ໃນພຸ້ນລະ ພີ່ນ້ອງ ຊິເຂົ້າມາຢ້ຽມຢາມ ແລ້ວກໍຊື້ຂອງກິນຂອງຫຍັງມາຝາກເນາະ ພີ່ນ້ອງເນາະ. ໄປ ບັດນີ້ລາກ່ອນເດີ ພີ່ນ້ອງເນາະ ຢ້ຽມຢາມຖາມຂ່າວຫານຳກັນເນາະ. ນີ້ກໍລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າຄືເກົ່າຄືເດີມ ພີ່ນ້ອງເນາະ. ເອົາ ສະບາຍດີເດີ ພີ່ນ້ອງເດີ ເບິດສູ່ຜູ້ສູ່ຄົນເນາະ.